ໂຢ ພວກເຈົ້າ ອ້າຍເມົາຈາກເພຈເມົາຢາກລວຍ ມາເຈີກັນອີກແລ້ວເນາະ ສຳລັບເຊົ້າວັນຈັນ ເປັນມື້ອັບເດດຂອງເຮົາວ່າເຮົາຈະມີອັບເດດແຜນຮອບກ່ອນນີ້ເຈີຫຍັງ ມີຂ່າວເສດຖະກິດຫຍັງແດ່ສຳລັບໃນອາທິດກ່ອນ ແລ້ວກະອາທິດນີ້ເຊັ່ນກັນເນາະ ວ່າມຸມມອງການຫຼິ້ນໃນຮອບນີ້ຂອງອ້າຍເມົາ ຫຼືວ່າຂ່າວເສດຖະກິດຂອງອາທິດນີ້ມີຫຍັງແດ່. ໂອເຄ ເຮົາເຂົ້າໄປເບິ່ງກັນເລີຍ. ໂອເຄ ກ່ອນອື່ນເນາະ ເຮົາເຂົ້າມາຢູ່ທີ່ໜ້າຂອງເມນູ Forex Factory ເນາະ ເປັນເວັບທີ່ເຮົາໃຊ້ເບິ່ງຂ່າວເປັນປະຈຳ. ກ່ອນອື່ນເຮົາມາຣີວິວກັນກ່ອນ ຣີພີດກັນກ່ອນ ວ່າຂ່າວໃນອາທິດກ່ອນນີ້ເຈີຫຍັງແດ່. ສຳລັບວັນອັງຄານຂອງອາທິດກ່ອນເນາະ ເຮົາມີຂ່າວຂອງ Core Retail Sales ເນາະ ແລ້ວກໍເປັນ Core Retail Sales ຂອງອາທິດກ່ອນເນາະ MM ເປັນຕົວເລກການຂາຍຜະລິດສິນຄ້າເນາະ ຂາຍ ແລະ ຜະລິດສິນຄ້າຂອງອາເມລິກາ. ນີ້ມັນຈະເຫັນວ່າຕົວເລກນີ້ມີການເພີ່ມຂຶ້ນເນາະ ສະແດງເຖິງເສດຖະກິດທີ່ຍັງຄົງແຂງແຮງເນາະ. ຕໍ່ມາກໍເປັນຂອງວັນພະຫັດເນາະ ວັນພະຫັດກໍຄືຈະມີຂ່າວຂອງການຫຼຸດດອກເບ້ຍຂອງເຟດ ແລ້ວກໍຈະມີຂ່າວຂອງ Unemployment Claim ເນາະ ເປັນຂ່າວຂອງສະຫວັດດີການຜູ້ວ່າງງານເນາະ ເປັນສະຫວັດດີການຜູ້ວ່າງງານ ເພິ່ນຈະໄປເຄມເອົາເງິນວ່າງງານ. ເຊິ່ງເຫັນວ່າຕົວເລກຂອງເຟດນີ້ມີການຫຼຸດດອກເບ້ຍເນາະ 0.5% ຕາມທີ່ເພິ່ນຄາດການໄວ້. ແລ້ວບັນດານັກລົງທຶນຕ່າງໆ ກໍມີການ hype ກັນເກີດຂຶ້ນເນາະ ແຕ່ວ່າລາຄາບໍ່ໄດ້ມີການດີດແຮງເກີນໄປ ຈະມີການຖິ້ມໄປທາງລົງຫຼາຍກວ່າ ກໍຄືມີການລົງມາ liquidity sweep ແລ້ວກໍເດ້ງກັບຂຶ້ນໄປນິ່ງໆເນາະ ເພາະວ່າລາຄາໄດ້ມີການ price in ໄປກ່ອນໜ້ານີ້ແລ້ວ ກໍເລີຍເຮັດໃຫ້ເກີດເອຟເຟັກປະມານນັ້ນເນາະ ເພາະວ່າມັນຢູ່ໃນ forecast ຂອງນັກລົງທຶນຢູ່ແລ້ວ. ແລ້ວກະຂ່າວທີສອງຕໍ່ມາກໍຄື Unemployment Claim ເນາະ ຂ່າວນີ້ເປັນຂ່າວທີ່ວ່າໃນມື້ດຽວກັນເນາະ ແຕ່ວ່າເປັນ 7 ໂມງເຄິ່ງຕອນແລງ ເຫັນວ່າຕົວເລກນີ້ຫຼຸດລົງ ໝາຍຄວາມວ່າແນວໃດ? ໝາຍຄວາມວ່າຄົນທີ່ຕ້ອງການຈະຈ້າງງານສະຫວັດດີການເນຍຫຼຸດລົງ ແປວ່າຕະຫຼາດແຮງງານຍັງຕ້ອງການແຮງງານຢູ່ເນາະ ກໍເລີຍເຮັດໃຫ້ລາຄາຖິ້ມໂຕລົງມາຢ່າງຮຸນແຮງນະຄັບ ໃນມື້ນີ້ເດີ. ແລ້ວກະສຳລັບອາທິດຖັດໄປເນາະ ແມ່ນອາທິດນີ້ເນາະ ອາທິດນີ້ກໍຄືວັນມື້ອື່ນນີ້ຈະມີຂ່າວຂອງ Fed Manufacturing ເນາະ ແລ້ວກະເປັນຂ່າວ Fed Service PMI ແລ້ວກະມີຕູ້ Powell ນີ້ເພິ່ນຈະມາເວົ້າເນາະ ຊຶ່ງຫຼັກໆນີ້ກໍໜ້າຈະແມ່ນໂຟກັສເລື່ອງຕູ້ Powell ນີ້ເນາະ ວ່າເພິ່ນຊິເວົ້າແນວໃດ. ແຕ່ກະເລື່ອງຂອງ Fed Manufacturing ຕົວ PMI ພວກນີ້ນີ້ກໍຈະເປັນຂ່າວດັດຊະນີການຄວາມເພິ່ງພໍໃຈຂອງລູກຄ້າເນາະ ຕໍ່ກັບການຜະລິດ ຕໍ່ກັບການບໍລິການເນາະ ເປັນອັນນີ້ກະເອຟເຟັກເນາະ ແຕ່ກະເປັນເອຟເຟັກທາງອ້ອມ ກໍບໍ່ໄດ້ຮຸນແຮງຕໍ່ກັບທອງຄຳປານໃດ. ແລ້ວມື້ວັນພະຫັດ ແລະ ວັນສຸກນີ້ ວັນພະຫັດນີ້ຈະມີຂ່າວຂອງ Final GDP ເນາະ ເປັນ quarter ເນາະ ແລ້ວກະມີ Unemployment Claim ເປັນຂອງອາທິດນີ້ເນາະ ບໍ່ແມ່ນອາທິດກ່ອນ ອາທິດນີ້ ມັນຈະເຫັນຕົວເລກນີ້ເພິ່ນ forecast ໃຫ້ຫຼຸດລົງເນາະ ກໍຄື 235,000K ແລ້ວໂຕອາທິດກ່ອນເຮົາໄດ້ເປັນ 231 ເນາະ. ຄັນສົມມຸດຄືເກົ່າເລີຍ ຄັນຫຼຸດ forecast ລາຄາກໍຖິ້ມລົງ ຄັນສົມມຸດເກີນນີ້ ລາຄາກໍເດ້ງຂຶ້ນເນາະ. ພວກນີ້ລາຄານີ້ເຮັດງ່າຍໆເລີຍ. ແລ້ວກໍມີ Core PCE Price Index ອັນນີ້ເປັນດັດຊະນີຜູ້ທີ່ວ່າຜູ້ຜະລິດເນາະ PCE ໂອເຄ. ແລ້ວເຮົາເບິ່ງໃນມຸມມອງຂອງ Technical ແດ່ ເບິ່ງຈາກພາບລວມຕົວນີ້ ເຮົາກໍຈະມີຫຼາຍຂ່າວທີ່ອາດຈະກະທົບເນາະ ແລ້ວກໍຕ້ອງເບິ່ງວ່າມຸມມອງຂອງຕູ້ Powell ນີ້ເພິ່ນຊິມຸມມອງຈັ່ງໃດ. ສ່ວນໂຕອ້າຍເມົາແລ້ວເປັນຂ່າວທີ່ວ່າບໍ່ຄ່ອຍກະທົບກັບທອງຄຳປານໃດເນາະ ຈະໄປກະທົບທາງເສດຖະກິດຫຼາຍກວ່າ ແຕ່ກະຕ້ອງເບິ່ງອີກເທື່ອໜຶ່ງເນາະ ເບິ່ງໃນມຸມມອງ Technical ປະກອບເນາະ. ສຳລັບມຸມມອງ Technical ອ້າຍເມົາແນມວ່າ ແປັບໜຶ່ງເດີ ໂອເຄ ຕົວນີ້ຫຼາຍຕາເກີນເນາະ. ໂອເຄ ໃນພາບນີ້ເນາະ ອ້າຍເມົາສັງເກດວ່າລາຄານີ້ ຕອນນີ້ເຮົາຂຶ້ນໜຶ່ງ ລົງສອງ ແລ້ວກະຂຶ້ນສາມນີ້ ຊຶ່ງສັງເກດວ່າສາມນີ້ຄ່ອນຂ້າງຈະສຸດແລ້ວເນາະ. ແລ້ວຕອນນີ້ຢູ່ເວັບສີ່ ອາທິດກ່ອນນີ້ເຮົາຢູ່ເວັບສີ່ເບິດອາທິດເລີຍ. ເຮົາມາເບິ່ງພາບໃຫຍ່ໆ ຕົວນີ້ເນາະ ຈະເປັນການທີ່ວ່າເວັບສີ່ເກີດຂຶ້ນ ລາຄາຈະມີການດີບລົງມາ ອາດຈະດີບ ແຕ່ວ່າດີບຕົວນີ້ກໍຄືເປັນ correction ໃນຮູບແບບເປັນ collection fat strong B ເນາະ fat strong B collection fat strong B ຄວາມໝາຍກໍຄືຂາ C ທີ່ຂຶ້ນຢູ່ນີ້ນະ ຂາ B ນີ້ ມີການ retest ຂຶ້ນໄປເກີນ 100% of A ເນາະ ມັນກໍເລີຍເຮັດໃຫ້ເກີດເປັນຮູບຮ່າງແບບນີ້ ອາດຈະແປກໆໜ້ອຍໜຶ່ງ ກໍຄື A B C ແລ້ວລະຫັດຄື້ນພາຍໃນເປັນ 3 3 5 1 2 3 1 2 3 ແລ້ວກະ 1 2 3 4 5 ເປັນ impulse ເປັນ diagonal ລົງມາເນາະ ແລ້ວກໍມີການເບກຂຶ້ນມາ. ຕອນນີ້ກໍຄືເຮົາຣັນຢູ່ໃນເວັບໜຶ່ງເນາະ ຊຶ່ງເວັບໜຶ່ງ ເປົ້າຂອງເວັບໜຶ່ງຈະຢູ່ທີ່ຂັ້ນຕ່ຳແມ່ນ ປະມານນີ້ແຫຼະເນາະ ປະມານ 71.8 ຫາ 100% ເນາະ ກໍປະມານ 3715 ເນາະ ປະມານນີ້. ແລ້ວຫຼັງຈາກລົງເວັບໜຶ່ງແລ້ວ ສ່ວນຕົວອ້າຍເມົານີ້ກໍຄື ຕອນນີ້ເຮົາກຳໄລໄປແລ້ວເນາະ ແລ້ວເຮົາປິດກຳໄລໄປ ເພາະວ່າເຮົາຣັນມາຕັ້ງແຕ່ວັນພະຫັດເນາະ ວັນພະຫັດ ວັນສຸກ ເຮົາຣັນກັນຂຶ້ນມາ ກະກຳໄລຢູ່ນີ້ກະປະມານ 5000 ກວ່າຈຸດເນາະ. ດຽວໃຫ້ເມົາໂຊໃຫ້ເບິ່ງ ດຽວຊິວ່າຄິງ ນີ້ເນາະ ຂໍຄິງແດ່ຈັກບາດ ເຫັນບໍ່ ວ່າເຈົ້າກຳໄລ 100 ໄປດອນເນາະ. ໂອເຄ ພໍຫອມປາກຫອມຄໍ ແຕ່ກະ anyway ເນາະ ສຳລັບໃນອາທິດນີ້ເນາະ ມຸມມອງກໍຄືອ້າຍເມົາປິດໄປແລ້ວເນາະ ເພາະວ່າຕອນນີ້ກຳລັງຢູ່ໃນ golden zone ອາດຈະລົງຕອນນີ້ເລີຍກໍໄດ້ ຫຼືວ່າອາດຈະຂຶ້ນໄປອີກໜ້ອຍໜຶ່ງ ແຕ່ວ່າບໍ່ເກີນປະມານ 3720 ເປັນຫຍັງປະມານນີ້ເນາະ ແລ້ວກໍຂຶ້ນໄປ ແລ້ວກໍຈະມີການຫຍໍ້ລົງມາ ເຮົາກະຖ້າໄປເຊລຢູ່ບໍລິເວນນີ້ກໍໄດ້ ເຮົາຖ້າໄປເຊລຢູ່ບໍລິເວນນີ້ກໍໄດ້ SL ອາດຈະສັກປະມານນີ້ ແລ້ວກະ TP ຢູ່ນີ້ ປະມານ RR 1 ຕໍ່ 2 ຖືວ່າເປັນ RR ທີ່ວ່າ not bad ເນາະ. ແລ້ວຄື້ນ ຕອນນີ້ເຮົາຢູ່ໃນຄື້ນ 5 ຫຼັກ ແລ້ວກຳລັງຂຶ້ນໜຶ່ງຂຶ້ນມາແລ້ວ ຕຽມລົງສອງ ແຕ່ວ່າອັນໂຕໃຫ້ໂຟກັສນີ້ກໍຄືຈະເປັນຄື້ນສາມເດີ ກໍຄືໜ້າຈະເປັນຂອງອາທິດໜ້າ ຄັນສົມມຸດຮອດອາທິດໜ້າ ເຮົາອາດຈະໄດ້ຣັນຍາວໆເລີຍ. ອັນນີ້ເປັນມຸມມອງຂອງທອງຄຳເນາະ ອ້າຍເມົາແນມປະມານນີ້ ກໍຄື correction ຈົບໄປແລ້ວ ດຽວນີ້ກຳລັງຈະຂຶ້ນເປັນ ໜຶ່ງ ສອງ ສາມ ສີ່ ຫ້າ ໄປເນາະ. ແລ້ວເຮົາມາເບິ່ງຝັ່ງຂອງ Bitcoin ແດ່ບໍ່ ຝັ່ງຂອງ BTC ເນາະ ເປັນຈັ່ງໃດ? ໃນມຸມມອງຂອງ BTC ເນາະ ອ້າຍເມົາສັງເກດເຫັນວ່າ ຕອນນີ້ລາຄາໄດ້ມີການກັບໄປ retest ໂຊນນີ້ໃນຊ່ວງອາທິດກ່ອນ ລາຄາອາທິດກ່ອນ ສອງອາທິດກ່ອນ ລາຄາໄດ້ມີການ retest ໂຊນນີ້ ແລ້ວກໍຈະມີການ dip ຂຶ້ນມາ ເປັນ pullback ຂຶ້ນມາຊ່ວງທີ່ວ່າ Fed ເພິ່ນປະກາດລົດດອກເບ້ຍເນາະ ແລ້ວກໍຂຶ້ນມາຕົວນີ້. ຄັນສົມມຸດນັບເປັນ sub wave ຍ່ອຍ ຄັນສົມມຸດເຮົາຕັດ cycle ນີ້ອອກໄປ ນັບເປັນ sub wave ຍ່ອຍເນາະ ກະຕອນນີ້ກຳລັງລົງທີ່ correction ຂາສອງເນາະ ກໍຄື ABC ແຕ່ວ່າ ABC ນີ້ລົງຮອດສ່ຳໃດ ດຽວເຮົາລອງແທກເບິ່ງ. ຕອນນີ້ເບິ່ງຈາກສາຍຕາໜ້າຈະເປັນ zigzag ເນາະ ລົງໄດ້ຈົນເຖິງໜ້າຈະສັກແສນໜຶ່ງໜຶ່ງໜຶ່ງນີ້ແຫຼະເນາະ 111,000 ບໍລິເວນນີ້ ອາດຈະເປັນໂຊນຮັບ ຫຼືວ່າເຮົາອາດຈະ buy ຕື່ມອີກໂຊນນີ້ກໍໄດ້. ສ່ວນໂຕອ້າຍເມົາກໍຄືຕອນນີ້ມີ buy ຢູ່ເນາະ ມີ buy ສຳລັບ Bitcoin ຢູ່. Bitcoin ນີ້ເຮົາຈະຖືກັນຍາວໆເນາະ ເປົ້າ TP ຈະຢູ່ທີ່ 124,000 ແລ້ວກະ 134,000 ເນາະ ຈະຍາວໆໄປເລີຍ. ເວົ້າບໍ່ໄດ້ເນາະ ບາງເທື່ອອາດຈະເປັນຕາມທີ່ມຸມມອງ ໜຶ່ງ ສອງ ສາມ ແລ້ວກະ ສີ່ ຫ້າ ໄປຈັ່ງຊີ້ກະເປັນໄດ້ນະ. ບາງເທື່ອ ສາມ ສີ່ ຫ້າ ຫ້າ ແລ້ວເປັນຄື້ນຂະຫຍາຍເນາະ ເປັນ extension ມາແບບນີ້ກໍເປັນໄດ້ເນາະ. ແຕ່ສ່ວນໂຕກໍຄືຍັງແນມ buy ຢູ່ເດີ ສຳລັບ Bitcoin Bitcoin ກໍ buy ທອງຄຳກໍ buy ນັ້ນແຫຼະພວກເຈົ້າ. ອັນນີ້ກໍຄືເປັນມຸມມອງທັງໝົດຂອງອ້າຍເມົາສຳລັບໃນອາທິດນີ້ເນາະ ສຳລັບການຫຼິ້ນໃນອາທິດນີ້ ເຮົາກະ ສຳລັບທຸກ ຫວັງວ່າທຸກຄົນຈະເອົາມາປະຍຸກໃຊ້ກັບແຜນເທັກນິກຂອງຕົວເອງ ແລ້ວກະເປັນຂ່າວປະກອບໃສ່ກັນເນາະ ເພື່ອຄວາມແມ່ນຍຳທີ່ດີຂຶ້ນ. ແລະ ສຸດທ້າຍນີ້ກະຂໍໃຫ້ກຳໄລກັບທຸກຄົນເດີພວກເຈົ້າ. ອໍ ລືມຢ່າງໜຶ່ງ ໃຜທີ່ວ່າສົນໃຈຢາກຮຽນຄອດອ້າຍເມົາ ຕຽມເປີດແລ້ວເດີ ສຳລັບຮອບຕໍ່ໄປ. ໜ້າຈະເປັນຕົ້ນເດືອນໜ້າເນາະ ໜ້າຈະເປັນຕົ້ນເດືອນໜ້າ ອາດຈະມີການເປີດອີກຮອບໜຶ່ງ ເພາະວ່າເຮົາໄດ້ຮຽນການສອນນັກຮຽນຊຸດແລກນະຈົບໄປແລ້ວເນາະ ຊຶ່ງວ່າບອກເລີຍວ່າເຮັດໃຫ້ເປີດເນດເນາະ ຕັດສະຮູ້ຂຶ້ນຫຼາຍຄົນຢູ່ ແລ້ວກະເຊື່ອວ່າບົດຮຽນທີ່ອ້າຍເມົາສອນໄປ ຄົນຕ້ອງເອົານຳໄປໃຊ້ໄດ້ແນ່ ຢ່າງແນ່ນອນເນາະ. ສຳລັບມື້ນີ້ກະໄປແລ້ວພວກເຈົ້າ see you ບາຍບາຍ.